ສະບາຍດີເນາະ ລູກຄ້າ P2P ເນາະ ຜູ້ມັກຫຼິ້ນສາຍລົມເນາະ ກໍເຂົ້າມາເບິ່ງເນາະ. ຕອນນີ້ນ້ອງກໍໄດ້ປະກອບມາຫຼາຍລຸ້ນໃຫ້ລູກຄ້າເລືອກເນາະ. ຕອນນີ້ມີສີ່ຫ້າລຸ້ນເນາະ ທາງຮ້ານນະ ກໍມີເປີດໂຕໃໝ່ເນາະ ໂຕນີ້ເຂົາເອີ້ນວ່າໂຕ C2 ເນາະ. ໂຕນີ້ຫຼາຍຄົນກໍຍັງບໍ່ເຄີຍເຫັນເນາະ ໂຕນີ້ເອົາມາໃໝ່ລ່າສຸດຂອງທາງຮ້ານເດີ ໂຕນີ້ພະເອກຂອງຮ້ານເນາະ ໂຕນີ້ C2. ໂຕນີ້ຖ້າວ່າຢາກແນະນຳໃຫ້ຫຼາຍ ແຕ່ວ່ານ້ອງກໍບໍ່ມີເວລາເນາະ ໂຕນີ້ຍັງບໍ່ທັນໃສ່ກ້ອງເທື່ອເນາະ. ລູກຄ້າເຮົາເອົາແບບບໍ່ໃສ່ກ້ອງເນາະ ແຕ່ວ່າພ້ອມສຸດ ແຕ່ວ່າຍັງບໍ່ມີກ້ອງເທື່ອເນາະ. ໂຕນີ້ກໍມີເລົາເນາະ ເລົາໂຕນີ້ເລົາ Super Heavy ເນາະ ໂຕນີ້ ເລົາໂຕນີ້ຂອງແທ້ເນາະ ເພາະວ່າຖ້າລູກຄ້າໃດເຄີຍໃຊ້ກໍເຂົ້າໃຈວ່າຂອງແທ້ເນາະ. ຖ້າລູກຄ້າໃດຍັງບໍ່ເຄີຍໃຊ້ເທື່ອນີ້ກໍວ່າ ອັນນີ້ລຸ້ນທຳມະດາເນາະ ແຕ່ເຮົາກໍເວົ້າບໍ່ໄດ້ເນາະ ແຕ່ເຮົາກໍເບິ່ງເອົາເນາະ ຕາມທີ່ນ້ອງວາງເອົານີ້ເນາະ. ກໍໂຕນີ້ເນາະ ກໍຖັງເນາະ ຖັງຄາບອນເນາະ ບາງຄົນກໍວ່າໂຕນີ້ຖັງຄາບອນ ໂຕນີ້ທຳມະດາເນາະ ແຕ່ວ່າລູກຄ້າກໍເບິ່ງເອົາເນາະ ໂລໂກ້ມັນເນາະ ຂອງແທ້ຫຼືຂອງແທ້ ລູກຄ້າກໍເບິ່ງເອົາເນາະ. ໂຕນີ້ນ້ອງກໍເວົ້າບໍ່ໄດ້ເນາະ ຮ້ານມີສົ່ງ ພ້ອມສົ່ງໃຫ້ລູກຄ້າເນາະ. ໂອ້ ຄັກ ຄັກຫຼາຍເນາະ ໂຕນີ້ ໂຕທີສອງເນາະ ແຟັກເຕີເນາະ ໂຕນີ້ ເວົ້າກໍພະເອກສາມຮອງຂອງຮ້ານເນາະ ໂຕແຟັກເຕີນີ້ເນາະ ຂາຍດີໆເນາະ ລູກຄ້າເລີຍເນາະ. ເຮົາເບິ່ງເນາະ ຍອມຮັບເນາະ ວ່າໂຕແຟັກເຕີນີ້ເນາະ ຄັກດໍເນາະ ຖ້າລູກຄ້າໄດ້ໃຊ້ໄດ້ກໍຮູ້ເນາະ ຖ້າລູກຄ້າບໍ່ເຄີຍໃຊ້ກໍເວົ້າວ່າ ໃຊ້ດີທີ່ໃດເນາະ ແບບມັນແຕກຕ່າງກັນຫຼາຍເນາະ ຄວາມເຂົາເຈົ້າປະກອບນີ້ເນາະ ລະອຽດເນາະ ຄວາມແມ່ນຍຳສູງເນາະ ກັບໜຶ່ງມາປະກອບໂຕບາວເນາະ ບາວໂຕນີ້ລະບາວ 16 ແຫວນເນາະ ບລັອກທູເນາະ ກັບເລົາຂ້າງໃນແມ່ນເລົາໂປລີກອນເນາະ ທາງຮ້ານເນາະ ປະມານ ຄວາມແມ່ນຍຳມັນກໍ ສົມມຸດວ່າ 90 ແມັດ 100 ແມັດ ສ່ຳນີ້ປູເນາະ ແມ່ນຍຳ ແມ່ນເລີຍເນາະ ບໍ່ມີຜີບັງເນາະ. ແຕ່ລູກຄ້າຍັງບໍ່ເຄີຍໃຊ້ ວ່າເຮົາເວົ້າຕົວະເນາະ ຖ້າລູກຄ້າໃດໄດ້ເຄີຍໃຊ້ເດ້ກໍຍອມຮັບເນາະ. ໂຕທີສາມເນາະ ໂຕນີ້ຕັກຕິໂກເນາະ ໂຕນີ້ກໍພະເອກຂອງຮ້ານ ພະເອກທີສາມເນາະ ໂຕນີ້ ລູກຄ້າໃດເຄີຍໃຊ້ ແຕ່ວ່າຕັກຕິໂກ ແຕ່ມັນມີສອງລຸ້ນເນາະ ຢາກແນະນຳໃຫ້ລູກຄ້າເດີ. ໂຕນີ້ລຸ້ນເອົາມາໃໝ່ເດີ ໂຕນີ້ ເຂົາເຈົ້າເບິ່ງກໍເຫັນເນາະ ວ່າມັນແຕກຕ່າງກັນຈັ່ງໃດເນາະ. ໂຕມາໃໝ່ເນາະ ມັນມີໂຕປັບ ປັບຂ້າງນອກນີ້ເນາະ ເຂົາເຈົ້າກໍເຫັນເນາະ. ຖ້າລຸ້ນເກົ່າມັນມີເນາະ ໂຕນີ້ເນາະ ປັບນີ້ເນາະ ສະໂລບມັນກໍໃຫຍ່ກວ່າເນາະ. ຖ້າວ່າໃສ່ຕິ່ງກ້ອງກໍຕິ່ງກ້ອງ 21 ມິນເນາະ ຊຸດລົດໂຕທຳມະດາມັນແຕ່ 11 ມິນເນາະ ໂຕຕັກຕິໂກເນາະ. ຄວາມແມ່ນຍຳມັນກໍສູງ ແຮງກວ່າເນາະ ເຂົາເຈົ້າເກັບມາໃໝ່ເນາະ. ໂຕທີສີ່ເນາະ ໂຕນີ້ກໍເຂົາເອີ້ນວ່າ MC ເນາະ ໂຕນີ້ຫຼາຍລູກຄ້າກໍເຄີຍໃຊ້ແລ້ວເນາະ ໂຕ MC ນີ້ ແຕ່ວ່າລູກຄ້າກໍຍັງບໍ່ເຂົ້າໃຈເນາະ ວ່າມັນ MC ມັນມີຫຼາຍລຸ້ນເນາະ ງານເຂົາເຈົ້າເຮັດບໍ່ຄືກັນເນາະ. ແຕ່ທາງຮ້ານຂອງນ້ອງນີ້ອັບເກຣດມາເນາະ ໂຕ MC ນີ້ມາໃໝ່ເນາະ ລ່າສຸດເນາະ. ເບິ່ງເຂົາເຈົ້າໂຕໜັງສືມັນເນາະ ມັນແຕກຕ່າງກັນຫຼາຍເນາະ ໃຊ້ງານດີກວ່າເກົ່າເນາະ. ໂຕນີ້ອັບເກຣດມາໃໝ່ ຖ້າລູກຄ້າໃດສົນໃຈກໍເຂົ້າມາເບິ່ງເນາະ. ທາງຮ້ານກໍບໍ່ເວົ້າຫຼາຍເນາະ ເວົ້າກໍເສຍ ແບບວ່າຮ້ານອື່ນເຮົາກໍມີສິນຄ້າເຂົ້າມາໃໝ່ເນາະ ນ້ອງກໍບໍ່ເວົ້າ ແບບວ່າໃຫ້ເຂົາກໍຈະເວົ້າຫຼາຍ ເຂົາກໍເສຍໃຈເນາະ. ແຕ່ວ່າໂຕທີຫ້ານີ້ເນາະ ໂຕນີ້ເກຣດສອງ ເບິ່ງເນາະ ລູກຄ້າເບິ່ງເອົາເນາະ. ໂຕນີ້ກໍມາໃໝ່ລ່າສຸດຂອງຮ້ານເດີ ນີ້ເບິ່ງໂຕສະໂລບມັນເນາະ ໂຕວາວຢູ່ຟັນນີ້ເນາະ ເຂົາເຈົ້າກໍວ່າ ນີ້ ເອົາມາປະກອບ. ຖ້າລູກຄ້າໃດສົນໃຈກໍເຂົ້າມາສະໜູນ ສົນໃຈກໍເຂົ້າມາສະໜູນທາງໂນ້ນທາງຮ້ານເດີ ກໍຕິດຕາມ ກົດໄລກົດແຊຮ້ານເນາະ. ຕອນນີ້ກໍມີສິນຄ້າມາເນາະ ໃຫ້ລູກຄ້າ ແນະນຳໃຫ້ລູກຄ້າເນາະ ວ່າສິນຄ້າມາແນະນຳໃຫ້ລູກຄ້າ ແບບວ່າສາມາດພ້ອມສົ່ງໃຫ້ລູກຄ້າເລີຍ. ຖ້າລູກຄ້າໃດສົນໃຈກໍຕິດຕໍ່ມາທາງວັອດແອັບຂອງນ້ອງເນາະ. ຕອນນີ້ວັອດແອັບ 050 ເນາະ 9344 ເນາະ 1811 ເນາະ. ຖ້າລູກຄ້າໃດສົນໃຈກໍເຂົ້າມາກົດໄລກົດແຊໃຫ້ນ້ອງເນາະ ຕິດຕາມເນາະ. ຂໍຂອບໃຈລູກຄ້າເດີ.